ນ້ອງເຂົາແຊັດມາວ່າຢາກແລກຂອງຂວັນນຳເນາະ ກໍເລີຍເຂົ້າຫ້ອງເພິ່ນ. ຫາກໃຜທີ່ຍັງບໍ່ເຂົ້າໃຈວິທີແລກຂອງຂວັນເນາະ ໃຫ້ເບິ່ງຕາມຄລິບນີ້ເດີ້ ມາແລກນຳຂ້ອຍກໍໄດ້. ຂອງຂວັນມີຕາມລາຄາເນາະ ຕາມເຮົາຢາກແລກເນາະ ມີເປັນແສນເປັນລ້ານ ຕາມຍອດຄອຍຂອງເຮົາ ວ່າຢາກແລກສ່ຳໃດສ່ຳໃດ. ແລກຫຼາຍຍອດເຕີບເນາະ ແລກໃນທີມສັງກັດຂອງເຮົາເອງກະໄດ້ຫຼາຍເຕີບ ແລະ ແລກນຳນ້ອງຜູ້ນີ້ກະໄດ້ປະມານ 10 ປາຍເນາະ 10 ປາຍຫຼຽນນີ້ແຫຼະ ລວມກັນກະທັງໝົດກະພໍດີໄດ້ 20 ປາຍເນາະ.